ທ່ານຜູ້ຊົມທີ່ເຄົາລົບ, ທາງທີມຂ່າວໂທລະພາບແຫ່ງຊາດລາວໄດ້ໄປສຳຫຼວດການຄ້າຂາຍປະເພດໄຂ່ໄກ່ໃນປັດຈຸບັນ ຈະສັງເກດເຫັນວ່າລາຄາໄຂ່ໄກ່ໃນຟາມໃນທ້ອງຕະຫຼາດໃນນະຄອນຫຼວງວຽງຈັນມີລາຄາຫຼຸດລົງກວ່າໄລຍະທີ່ຜ່ານມາ, ແຕ່ວ່າຕົ້ນທຶນການຜະລິດຍັງຄືເກົ່າ, ເຊິ່ງໄດ້ສົ່ງຜົນກະທົບຕໍ່ການຜະລິດໂດຍກົງຕໍ່ຟາມໄກ່ໄຂ່ຢູ່ຫຼາຍແຫ່ງໃນນະຄອນຫຼວງວຽງຈັນ ກໍຄືໃນທົ່ວປະເທດ. ຈາກການລົງຕິດຕາມເບິ່ງຕົວຈິງໃນທ້ອງຕະຫຼາດຂອງນະຄອນຫຼວງວຽງຈັນຂອງທີມຂ່າວໂທລະພາບແຫ່ງຊາດລາວ ເຫັນວ່າລາຄາໄຂ່ໄກ່ມີລາຄາທີ່ຫຼຸດລົງກວ່າຫຼາຍປີທີ່ຜ່ານມາ. ຕາມການໃຫ້ສຳພາດຂອງຊາວຄ້າຂາຍໄດ້ກ່າວເປັນສຽງດຽວກັນວ່າ ສາເຫດທີ່ພາເຮັດໃຫ້ໄຂ່ໄກ່ມີລາຄາທີ່ຫຼຸດລົງ ກໍຍ້ອນວ່າມີຊາວຄ້າຂາຍຈຳນວນໜຶ່ງໄດ້ນຳເອົາໄຂ່ໄກ່ທີ່ບໍ່ໄດ້ຄັດມາຂາຍໃນລາຄາທີ່ຖືກ, ບວກໃສ່ກັບການນຳເຂົ້າໄຂ່ໄກ່ຈາກຕ່າງປະເທດເປັນຈຳນວນຫຼາຍ ໄດ້ສົ່ງຜົນກະທົບຕໍ່ກັບຟາມ. ທ່ານນາງ ເຄິງຄຳ ພະຈອມພົນ ຫົວໜ້າຝ່າຍຂາຍການຕະຫຼາດຂອງບໍລິສັດສຸກຈະເລີນຟາມ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ປັດຈຸບັນສະພາບລາຄາໄຂ່ໄກ່ຢູ່ທ້ອງຕະຫຼາດໃນນະຄອນຫຼວງວຽງຈັນ ແມ່ນມີລາຄາທີ່ຫຼຸດລົງກວ່າຫຼາຍປີທີ່ຜ່ານມາ, ແຕ່ຕົ້ນທຶນຂອງການຜະລິດຍັງຄືເກົ່າ. ສະນັ້ນ ຈຶ່ງຢາກຝາກເຖິງພາກສ່ວນທີ່ກ່ຽວຂ້ອງ ແລະ ຄົນລາວທົ່ວປະເທດ ໃຫ້ຫັນມາຊຸກຍູ້ສົ່ງເສີມຜະລິດຕະພັນຂອງຄົນລາວເຮົາໃຫ້ຫຼາຍຂຶ້ນ, ເພື່ອເຮັດໃຫ້ຟາມໄຂ່ໄກ່ຢູ່ພາຍໃນປະເທດມີການຜະລິດໄຂ່ ໃຫ້ຄົນລາວເຮົາຜະລິດໄຂ່ໄກ່ເປັນປົກກະຕິ. ດຽວນີ້ລາຄາຂອງເຮົາຢູ່ຕະຫຼາດແມ່ນເປັນລາຄາທີ່ຕ່ຳ ຕ່ຳກວ່າປົກກະຕິ ກວ່າປີທີ່ຜ່ານມາ. ສຳລັບປີນີ້ ສະເພາະປົກກະຕິຜ່ານມາ ລາຄາໄຂ່ເຮົາແມ່ນບໍ່ລົງຮອດ, ດຽວນີ້ຖືກສຸດກະຖືກຢູ່ 25,000 ກີບ ຕໍ່ແຕະ ຕໍ່ແຕະ. ຕ່ຳ ຖືວ່າຕ່ຳສຸດໆເລີຍ ໃນຮອບທີ່ຫຼາຍໆປີ. ສາເຫດໂຕນີ້ໜ້າຈະເປັນໄຂ່ທີ່ນຳເຂົ້າຈາກຕ່າງປະເທດມີຫຼາຍ. ສົມມຸດເຂົາເຈົ້ານຳເຂົ້າມາ ລາຄາຖືກສ່ຳໃດເຂົາເຈົ້າຕ້ອງຂາຍ. ຍ້ອນຫຍັງ? ເພາະວ່າຖ້າບໍ່ຂາຍມັນຈະເນົ່າ. ຄືຂອງເຮົາ ເຮົາກໍຕ້ອງຫຼຸດໄປນຳເຂົາເຈົ້າ, ເຊິ່ງວ່າໄຂ່ຂອງເຮົາມັນຈະສົດຈະໃໝ່, ແຕ່ວ່າຖ້າທຽບໃສ່ຂອງເຂົາເຈົ້ານຳເຂົ້າຈາກຕ່າງປະເທດ ມັນກໍຈະແຕກຕ່າງກັນຫຼາຍ. ແຕ່ວ່າບາງລູກຄ້າບາງກຸ່ມເຂົາເຈົ້າມັກລາຄາຖືກ ແລ້ວມັນເຮັດໃຫ້ສົ່ງຜົນກະທົບຕໍ່ໄຂ່ເຮົາ. ແຕ່ວ່າລູກຄ້າບາງກຸ່ມທີ່ເຂົ້າເຖິງກໍຈະຮູ້ວ່າໄຂ່ເຮົາມັນໃໝ່ ມັນສົດ. ໂອ້ ອັນນີ້ກໍໃຫ້ຢາກຄົນລາວເຮົາຫັນມາໄຂ່ຂອງຟາມຂອງຄົນລາວເຮົາ, ເຮົາຈະໄດ້ກິນໄຂ່ໃໝ່ໄຂ່ສົດ ແລ້ວກໍຖືກຫຼັກອະນາໄມ, ເພາະວ່າໄຂ່ນຳເຂົ້າຈາກຕ່າງປະເທດ ເຮົາບໍ່ຮູ້ວ່າມາແຕ່ມື້ໃດ ເອົາຫຍັງໃສ່ແດ່. ຄືຂອງເຮົາມັນຈະໃໝ່ສົດເລີຍ ແກ່ມາຈາກຟາມໂດຍຕົງ. ຢາກສົ່ງເສີມໃຫ້ຄົນລາວເນາະ ຫັນມາກິນໄຂ່ທີ່ຄົນລາວຜະລິດ. ອັນນີ້ຖ້າລູກຄ້າ ຫຼືວ່າທ່ານໃດສົນໃຈຢາກເປັນຕົວແທນຈຳໜ່າຍ ສາມາດຕິດຕໍ່ຫ້ອງການເຮົາໄດ້ຢູ່ໂພນປ່າເປົ້າ ແລ້ວກະເບີໂທຂອງເຮົາແມ່ນ 22477017 ອັນນີ້ເບີເຮົາໂດຍຕົງ ຕິດຕໍ່ໄດ້ ຫຼືວ່າມັນຈະມີເບີໂທຕິດຕາມລົດຂອງຈຸເຮົາ ກະສາມາດໂທຕິດຕໍ່ປະສານງານເຂົ້າເພຈເຟສບຸກໄດ້ຕະຫຼອດເລີຍ. ສຸກຈະເລີນຟາມ ຕັ້ງຢູ່ບ້ານນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ມີຫ້ອງຂາຍຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໄຂ່ໄກ່ສ່ວນຫຼາຍແມ່ນນຳເຂົ້າມາຂາຍຢູ່ໃນຫ້ອງຂາຍຂອງທາງບໍລິສັດ ແລະ ຈຳໜ່າຍໃນຕະຫຼາດຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງຈຳນວນໜຶ່ງ. ສ່ວນລາຄາກໍມີຫຼາຍລາຄາຕາມຂະໜາດຂອງເບີໄຂ່ ກໍຄືເບີໃຫຍ່ສຸດ ລາຄາ 80,000 ກີບຕໍ່ໜຶ່ງແຕະ ລາຄາຂາຍສົ່ງ ແລະ ເບີນ້ອຍສຸດ ລາຄາ 25,000 ກີບຕໍ່ໜຶ່ງແຕະ ໃນລາຄາຂາຍສົ່ງ. ສ່ວນຢູ່ທ້ອງຕະຫຼາດ ເບີໃຫຍ່ສຸດແມ່ນຂາຍລາຄາ 85,000 ກີບຕໍ່ແຕະ, ສ່ວນລາຄາເບີອື່ນໆກໍຫຼຸດລົງຕາມເບີຂອງໄຂ່. ໂດຍຕອນນີ້ກໍຢາກໃຫ້ພາກລັດຫຼຸດຜ່ອນການນຳເຂົ້າ ກະໂດຍສະເພາະແມ່ນໄຂ່ ເພາະວ່າດຽວນີ້ໄຂ່ຢູ່ປະເທດລາວ ຫຼື ໂດຍສະເພາະແມ່ນຢູ່ນະຄອນຫຼວງ ແມ່ນຄົນລາວເຮົາຜະລິດກໍພຽງພໍ ສາມາດໃຫ້ຜູ້ບໍລິໂພກໃນນະຄອນຫຼວງ ຫຼືວ່າທົ່ວປະເທດລາວ ກະພໍດີກັບການຜະລິດໃນປັດຈຸບັນ. ຢາກໃຫ້ແນະນຳ ຫຼືວ່າຊ່ວຍໃຫ້ພາກລັດຜັກດັນໃຫ້ຄົນລາວມາສົ່ງເສີມໄຂ່ໄກ່ເນາະ, ຊື້ໄຂ່ໄກ່ຄົນລາວ. ພາບໄຂ່ໄກ່ແລ້ວແມ່ນຢູ່ຟາມກໍແມ່ນຢາກຖືກແດ່ຫັ້ນແຫຼະ ເພາະວ່າມັນເປັນໄຂ່ ມັນເຂົາບໍ່ໄດ້ຄັດ ເປັນໄຂ່ລວມ. ຄັນແມ່ນໄຂ່ບໍລິສັດນັ້ນ ມັນເປັນໄຂ່ທີ່ເຂົາແຍກເບີແລ້ວຫັ້ນນະ ມັນຈະແພງ. ຄັນມັນໄຂ່ລຸ້ນໃຫຍ່ກໍຖືວ່າແພງ, ຄັນໄຂ່ນ້ອຍມາມັນກໍຖືກຫຼຸດໆໄປລະ ເລື່ອງລາຄາມັນນະ. ໃຫຍ່ສຸດເດ້ລາຄາ ໃຫຍ່ສຸດຢູ່ນີ້ເບີໜຶ່ງກໍແມ່ນລາຄາ 75 ຄັນເບີສອງກໍແມ່ນ 70 ຂາຍເທົ່ານັ້ນລະ ຂາຍສອງເບີດຽວນີ້. ໄຂ່ບໍລິສັດນີ້ເຂົາເຈົ້າແຍກແລ້ວ ເຂົາເຈົ້າຄັດເບີ. ແລ້ວໄຂ່ຟາມນີ້ມັນເປັນໄຂ່ລວມ ມັນບໍ່ໃຫຍ່ ມັນເປັນໄຂ່ ມັນນ້ອຍຫັ້ນນະ ມັນບໍ່ສະເໝີກັນຫັ້ນນະ. ເຂົາບໍ່ໄດ້ແຍກ ເຂົາບໍ່ໄດ້ຄັດຫັ້ນນະ ມັນເປັນລວມຫັ້ນນະ ມັນໜ່ວຍນ້ອຍໜ່ວຍໃຫຍ່ຫັ້ນນະ ໜ່ວຍແຕກໜ່ວຍຫຍັງກໍປົນກັນມະນື້ມໆໄປຫັ້ນນະ ຖືວ່າມັນຢາກຖືກ. ດຽວນີ້ຂາຍຢູ່ຫົວຂົວ ຕະຫຼາດຫົວຂົວດຽວນີ້ນະ. ຖ້າຜູ້ໃດສົນໃຈເດີ ຄັນຜູ້ໃດສົນໃຈກໍມາຫາ ກໍມັນເປັນໄຂ່ງາມ ໄຂ່ຄັດໄຂ່ເບີຫັ້ນລະ ບໍ່ແມ່ນຂາຍໄຂ່ລວມ. ລາຄາໄຂ່ກະຢູ່ຟາມກະຢາກຖືກແດ່ ໄຂ່ຟາມຈະເປັນໄຂ່ລວມ ລະໄຂ່ບໍລິສັດນີ້ຈະຄັດມາເປັນເບີມາ ລະກະຈະແພງໜ້ອຍໜຶ່ງ ຄ່ອນຂ້າງແພງ ລະກະງາມແດ່ ງາມກວ່າໄຂ່ຟາມ. ຂາປະຈຳ ອັນນີ້ຂາປະຈຳຕະຫຼອດ. ໂອ້ ມາຊື້ແລ້ວເປັນໄດ້ຂາຍດີບໍ່? ກໍພໍໄດ້ຂາຍ ເປັນໄຂ່ໜ່ວຍອ່າວໃຫຍ່ ແລ້ວກໍລາຄາກໍພໍຟັງ ຜູ້ຊື້ກໍຊື້ງ່າຍ ຂາຍສະບາຍ. ຄຸນນະພາບເດ້? ຄຸນນະພາບດີ ເຂົາກໍໝັ້ນໃຈ. ພ້ອມນັ້ນ ຊາວຄ້າຂາຍກໍຄືຟາມຜູ້ຜະລິດໄຂ່ໄກ່ ຍັງໄດ້ຍົກໃຫ້ເຫັນເຖິງລາຄາໄຂ່ໄກ່ທີ່ມີການຫຼຸດລົງ, ແຕ່ຜູ້ປະກອບການກໍເປີດຂາຍເປັນປົກກະຕິ, ທັງນີ້ກໍເພື່ອໃຫ້ບັນດາລູກຄ້າໄດ້ບໍລິໂພກໄຂ່ໄກ່ເປັນປົກກະຕິ, ແຕ່ສິ່ງທີ່ສຳຄັນແມ່ນຜູ້ບໍລິໂພກໄຂ່ໄກ່ຄວນເລືອກໄຂ່ໄກ່ທີ່ມີຄຸນນະພາບ ແລະ ຜະລິດຢູ່ບ້ານເຮົາ. ເພື່ອເປັນການຊຸກຍູ້ສົ່ງເສີມຜູ້ປະກອບການພາຍໃນໃຫ້ຫຼາຍຂຶ້ນ, ສິ່ງທີ່ສຳຄັນແມ່ນຜູ້ບໍລິໂພກຈະບໍ່ໄດ້ບໍລິໂພກໄຂ່ໄກ່ທີ່ບໍ່ມີຄຸນນະພາບ.